ອີກ 300 ກວ່ານະ. ເອົ້າ ປາກເຊ ປາກເຊ ຈຳປາສັກເນີ້ຍ ກໍ 300-400 ກິໂລ 300-400 ກິໂລອະ. ປາດ ແຕ່ລະຄົນມາຄັບ ເປັນຕາອັດສະຈັນແຮງ ອັດສະຈັນ. ຄືເຮົາກໍເລີຍຄິດວ່າ ໃນຄວາມຮູ້ສຶກເຮົາ ມັນດີຢູ່ແລ້ວລະ. ໜ້າເຫຼືອເຊື່ອອີ່ຫຼີ ເດັກນ້ອຍຄົນໜຶ່ງຈາກເມືອງຊຽງຂວາງຕ້ອງເດີນທາງບໍ່ຕ່ຳກວ່າ 300 ກວ່າກິໂລ ເພື່ອຂັດໃຫ້ພໍ່ໃຫ້ແມ່ພາຕົວມາຫາທິດາລາວຢູ່ເມືອງເຊໂນ ແຂວງສະຫວັນນະເຂດ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ກັບເຈບ່າວລາວຂອງເຊົ້າມື້ນີ້ ກໍຕ້ອງຂໍອະໄພ FC ແຟນຄລັບຂອງນ້ອງທິດາລາວກໍແລ້ວກັນ. ຄລິບນີ້ມາຊ້າແດ່ຈັກໜ້ອຍໜຶ່ງ ກວ່າຈະໄດ້ລົງມືທຳຄລິບກໍເກືອບ 9 ໂມງໄປແລ້ວ. ເຊົ້ານີ້ກໍຄືເຈບ່າວລາວຕື່ນສາຍແດ່ຈັກໜ້ອຍໜຶ່ງ. ມື້ຄືນນີ້ໄປຫາປູຫາປາ ໂອ້ຍ ໄດ້ມານີ້ 2 ໂລກວ່າ ທ່ານຜູ້ຊົມ ເຕັມກະທະໝໍ້ຫຸງເຂົ້ານ້ອຍຫັ້ນນະ. ປາໂຕໃດກໍໂຕສ່ຳນີ້ ສ່ຳນີ້ທຸກຄົນ ສ່ວນໃຫຍ່ຈະ 3 ນິ້ວນີ້ແຫຼະ. ມີຄວາມສຸກຫຼາຍ. ມື້ຄືນນີ້ໄປເຈີປານິນໂຕໂລ ປະມານໂລ 6 ໃສ່ຢາງອີ່ດຽວ ຍິງເຂົ້າກະໝັບນີ້ ຄິດວ່າຊິໃສ່ຕາ ຍິງເຂົ້ານີ້ ມັນເຂົ້າພຽງແຕ່ສ່ຳນີ້ແຫຼະ ມັນກະດີ້ນໜີໄປສອງບາດ ໄປວັບ. ໝູ່ຂອງເຈບ່າວລາວດຳໄປທາງໜ້າອີກປະມານ 3 ແມັດ ໄປເຈີມັນເມົາຢູ່ຫັ້ນແລ້ວ ຍິງໃສ່ທາງຂ້າງ. ເຂົາເຈົ້າໄດ້ໄປຈ້ອຍ ເຈບ່າວລາວໄດ້ແຕ່ປານ້ອຍມາກິນ. ເອົາ ກັບເຂົ້າມາສູ່ຫົວຂໍ້ຫຼັກຂອງພວກເຮົາກໍແລ້ວກັນ FC ແຟນຄລັບເນາະ. ມື້ຄືນກ່ອນນີ້ເນາະ ກາຍເປັນກະແສຮືຮາທັງສອງຟາກຝັ່ງແມ່ນ້ຳຂອງ, ແຕ່ພວກເຮົາກໍບໍ່ຮູ້ ບໍ່ຄິດບໍ່ຝັນວ່າ FC ຂອງນ້ອງທິດາລາວ ມັນຈະມາຈາກທຸກສາລະທິດ. ແມ່ນຢູ່ວ່າສະແດງຢູ່ສະຫວັນນະເຂດ, ປາກເຊກໍມາ, ສາລະວັນກໍມີ, ຄຳມ່ວນ, ບໍລິຄຳໄຊ, ນະຄອນຫຼວງ ຫ້າແຂວງແລ້ວ, ຫົກແຂວງທີ່ຢູ່ຊຽງຂວາງ. ຊຽງຂວາງນີ້ຢູ່ເໜືອນະຄອນຫຼວງຂຶ້ນໄປ ຂ້ອຍວ່ານະ ບໍ່ຕ່ຳກວ່າ 400 ກວ່າກິໂລມາຮອດເຊໂນ. ແຕ່ມັນມີເດັກນ້ອຍຄົນໜຶ່ງ ມີເດັກນ້ອຍຄົນໜຶ່ງ ເຊິ່ງຊ່ອງຂອງເຈບ່າວລາວກໍເຄີຍເຮັດຄລິບ ແລ້ວກໍມີຄົນຢູ່ຊຽງຂວາງກໍເຂົ້າມາຄອມເມັນ ບອກວ່າ ເອື້ອຍຟັງທຸກມື້ ແມ່ເປີດຟັງທຸກມື້ ແມ່ຢູ່ຊຽງຂວາງ ຢູ່ເມືອງແປກພີ້ ຢູ່ຊຽງຂວາງພີ້ຫັ້ນນະ. ເມືອງແປກເປັນເມືອງທີ່ມີໄມ້ແປກຫຼາຍທີ່ສຸດເນາະ. ເມືອງແປກເປັນເມືອງເທດສະບານຂອງແຂວງຊຽງຂວາງ ເປັນເມືອງທີ່ມີໄມ້ແປກ. ໄມ້ແປກພາສາໄທກໍຈະເອີ້ນວ່າໄມ້ສົນບໍ ໃບແຫຼມໆ ຕົ້ນມັນມີຢາງ ສາມາດເອົາມາອ່ອຍໄຟໄດ້. ຄົນອີສານ ຄົນລາວກໍຄົງຈະໄດ້ຮູ້ຈັກກັນດີຕອນສະໄໝກ່ອນຢູ່ບ້ານນອກ. ດຽວນີ້ລາວກໍຍັງໃຊ້ຢູ່. ເອົາໄມ້ແປກມາອ່ອຍໄຟກ່ອນຈະດັງໄຟໜຶ້ງເຂົ້າ ມັນຈະເປັນສີເຫຼືອງໆ ສີທອງດອກ. ນີ້ແຫຼະເປັນແຂວງດຽວທີ່ມີໄມ້ສົນ ໄມ້ແປກຫຼາຍທີ່ສຸດໃນປະເທດລາວ ໝົດເມືອງໝົດອຳເພີເລີຍເນາະ. ກໍມາຄອມເມັນວ່າຊົມຊ່ອງເຈບ່າວລາວຢູ່ ແລະກໍບໍ່ຄິດບໍ່ຝັນວ່າມື້ວັນທີ 19 ຜ່ານມານີ້ ຈະໄດ້ພາລູກພາເຕົ້າມາຫານ້ອງທິດາລາວແມ່ທຸກຄົນເອີຍ. ລູກເຂົາເຈົ້າອາຍຸລາວໆປະມານ 8-9 ປີນີ້ລະ ຂັດໃຫ້ພໍ່ໃຫ້ແມ່ຂີ່ລົດ 300-400 ກິໂລ ເພື່ອມາພົບທິດາລາວຢູ່ທີ່ເຊໂນ. ເຫດການຈະເປັນແນວໃດ ໃຫ້ໄປຟັງຈາກປາກພໍ່ພູ ສີວິໄລເລົ່າ. ມັນເປັນຕາຕື່ນເຕັ້ນອີ່ຫຼີຄັ້ງນີ້. ແຕ່ວ່າເດັກໆເຫຼົ່ານີ້ເນີ້ຍ ທີ່ເຂົາຕາມນ້ອງທິດາເນີ້ຍ ຄິດດູວ່າຈາກເມືອງຊຽງຂວາງ ເມືອງຊຽງຂວາງເນີ້ຍ ມາເຖິງເມືອງເຊໂນເນີ້ຍ ມັນໃກ້ ມັນໄກສ່ຳໃດ? ເດັກນ້ອຍຄົນໜຶ່ງອາຍຸ 7 ຂວບ ຂໍໃຫ້ພໍ່ໃຫ້ແມ່ພາມານີ້ ຮ້ອງໄຫ້ເປັນອາທິດ. ອັນນີ້ພໍ່ແມ່ເປັນຄົນເວົ້າເອງ. ຮ້ອງໄຫ້ເປັນອາທິດ ຢາກຈະໃຫ້ພາມາຖ່າຍຮູບກັບພີ່ທິດາເສີຍໆ. ພໍລົງລົດປຸບໄປເນີ້ຍ ເດັກຄົນນັ້ນວິ່ງເຂົ້າມາກ່ອນພໍ່ແມ່ເລີຍ ວິ່ງເຂົ້າມາຫາພໍ່ພູ ພີ່ທິດາລາວຢູ່ໄຫນ? ພີ່ທິດາລາວຢູ່ໄຫນ? ເອື້ອຍຢູ່ໃສ? ເອື້ອຍຢູ່ໃສ? ເຖິງປົກກະຕິເດັກລາວຈະຂີ້ກົວ ກົວນະ ແຕ່ສຳລັບຄອບຄົວສີວິໄລ ເດັກໄມ່ກົວ ໄມ່ກົວ ເຖິງຈະກົວແຕ່ຈະມີຄວາມກ້າ ຢາກຈະມາໃກ້ກວ່າ ຢາກມາໃກ້ ຢາກມາຢູ່ໃກ້ພີ່ທິດາລາວ ຢາກມາຫາເອື້ອຍ ຄວາມຢາກມາມາກກວ່າ ຢາກມາມາກກວ່າ ກໍເລີຍສະຫຼະຄວາມກົວ ວິ່ງມາຫາ ກ້າວິ່ງມາຫາໄດ້. ແມ່ນໆ ຄັບ ນີ້ຄືປາກົດການໃໝ່ ມັນເປັນຕາອັດສະຈັນໃຈຢ່າງໜຶ່ງວ່າ ຈາກເມືອງຊຽງຂວາງມານີ້ ປາດ ເມືອງຊຽງຂວາງພຸ້ນເດ້ ກໍປະມານ ຕໍ່ແດນຈີນພຸ້ນເດ້ 200-300 ກິໂລ. ບໍ່ 200-300 ຢູ່ເດ້. ມັນຕ້ອງຂຶ້ນໄປໝ່ອງຫຼັກ 20 ລ້ຽວຂວາ. ພຸ້ນແລ້ວ 200-300 ກິໂລນີ້ ຖ້າໄມ່ຈິງໆ ນີ້ ມັນຈະມາໄດ້ໄໝ? ກໍຖືວ່າ ເນາະ ໃນເສັ້ນທາງແບບນີ້ເນີ້ຍ ເນີ້ຍ ນີ້ຄັບ ໝ່ອງທີ່ມັນ ໄດ້ຍິນວ່າຝັ່ງປາກເຊກໍມານະ ປາກເຊກໍມາ ຝັ່ງປາກເຊກໍ 300 ກິ ຂ້ອຍຟັງໄປ ຂ້ອຍເບິ່ງແວວຕາພໍ່ພູ ສີວິໄລ ທັງເວົ້າ ທັງຍິ້ມ ທັງດີອົກດີໃຈ. ຄວາມຈິງພໍ່ພູ ສີວິໄລນະ ໃນໃຈເລິກໆຂອງເພິ່ນນະ ຄາດໝາຍພຽງແຕ່ວ່າ ນ້ອງທິດາລາວມາຄອນເສີດຄັ້ງນີ້ ເຖິງແມ່ນວ່າຈະມີພຽງແຕ່ຄົນດຽວມາຂໍຖ່າຍຮູບ ເພິ່ນກໍຈະບໍ່ເສຍໃຈ, ເພິ່ນກໍຈະມີຄວາມພາກພູມໃຈ, ເພິ່ນກໍຈະເພິ່ງພໍໃຈໃນຄວາມໂດ່ງຄວາມດັງຂອງລູກເພິ່ນ. ເຮົາກໍຮູ້ວ່າເຮົາບໍ່ໄດ້ດັງລົ້ນຟ້າຢູ່ໃນເມືອງໄທຫັ້ນນະເນາະ, ແຕ່ປາກົດວ່າມັນບໍ່ໄດ້ມາຄົນດຽວໄດ້ມາຂໍຖ່າຍຮູບ. ມັນມາກັນທັງເມືອງອຸທຸມພອນ ໃນເຂດເຊໂນ ມາໝົດເມືອງເລີຍໃດ໋. ຢ່າລືມວ່າເຊໂນນີ້ນະ ເມືອງອຸທຸມພອນນີ້ ເປັນເມືອງເບີ 2 ຂອງຈັງຫວັດສະຫວັນນະເຂດ. ຄົນຢູ່ແຂວງສະຫວັນນະເຂດ ລ້ານ 3 ລ້ານ 4 ກວ່າຄົນ ໝົດຈັງຫວັດນີ້ນະເນາະ, ເປັນແຂວງທີ່ມີປະຊາກອນຫຼາຍກວ່າວຽງຈັນຊ້ຳ. ລ້ານ 4 ຖ້າຂ້ອຍຈຳບໍ່ຜິດນະ, ຢູ່ວຽງຈັນມີເທົ່າໃດ ລ້ານ 1 ລ້ານ 2. ແລ້ວເມືອງອຸທຸມພອນນີ້ ເຂດເຊໂນນີ້ນະ ເປັນເມືອງທີ່ມີປະຊາກອນເປັນອັນດັບ 2 ຂອງແຂວງສະຫວັນນະເຂດ. ສະເພາະຄົນຢູ່ເຊໂນມາເບິ່ງພໍ່ພູກະອຶ້ງແລ້ວນະ. ແລ້ວຄົນທີ່ມາແຍ່ຢູ່ໜ້າເວທີ ຄົນລຸມໄປຫານ້ອງທິດາລາວຢູ່ຂ້າງເວທີ ຂ້ອຍເບິ່ງແລ້ວຫຼາຍຮ້ອຍຄົນ. ແລ້ວມັນບໍ່ມີແຕ່ສະເພາະຄົນຢູ່ເຊໂນນະ, ຊຽງຂວາງພຸ້ນກໍຍັງມາ. ຊຽງຂວາງນີ້ຢູ່ພາກເໜືອ ຕິດຊາຍແດນຫວຽດນາມ. ຊຽງຂວາງໃດ໋ ຢູ່ເຍືອງໆຕິດຊາຍແດນຫວຽດນາມພຸ້ນໃດ໋ ໂຢ. ແລະເສັ້ນທາງມາມັນບໍ່ໄດ້ເປັນເສັ້ນທາງຄືປະເທດໄທໃດ໋. ເສັ້ນທາງທຸລະກັນດານ ແມ່ນຢູ່ວ່າປູຢາງແລ້ວ, ແຕ່ຕອນນີ້ຄືຂາດເປັນວັກເປັນຕອນ. ພີ່ນ້ອງຊາວໄທຄົງຈະຮູ້ດີປະຫວັດເສັ້ນທາງລາວ. ປູຢາງ 10 ກິໂລ, ທາງດິນເປັນທາງຂາດ ທາງດິນແດງ 20 ກິໂລ 50 ກິໂລ, ແຕ່ເຂົາກໍຍັງພາລູກເຂົາມາ. ເຮີ້ຍ ອັນນີ້ຄືຄວາມມະຫັດສະຈັນ ຄວາມທີ່ພໍ່ພູງຶດ ພໍ່ພູງໍ້ ງົງເລີຍວ່າ ນັ້ນສະແດງວ່າກະແສຂອງນ້ອງທິດາລາວຢູ່ຝັ່ງລາວນີ້ບໍ່ທຳມະດາແລ້ວ. ເຫັນ ຂ້ອຍກ້າເວົ້າໄດ້ເລີຍ ເຫັນຊ່ອງທາງຫາກິນ ຢູ່ທາງຝັ່ງໄທບໍ່ມີຜູ້ໃດຈ້າງ ມາລາວດີກວ່າ. ໜຶ່ງ ມີໜ້າມີຕາ ເລີດຫຼູ ເປັນໜຶ່ງໃນປະເທດລາວ ຄົນໃຫ້ຄວາມສົນໃຈຫຼາຍ ມາໄລ່ໜ້າເວທີລົ້ນມື ເອົາໂລດລະ. ນັ້ນແຫຼະທ່ານຜູ້ຊົມ FC ແຟນຄລັບ ຄືເລື່ອງລາວຄ່າວໆ ທີ່ໄດ້ຟັງຈາກປາກພໍ່ພູ ສີວິໄລ. ເລື່ອງລາວເຫຼົ່ານີ້ທີ່ເຮົາບໍ່ສາມາດເຫັນຢູ່ໃນຄລິບ ເພາະພໍ່ພູ ສີວິໄລ ກໍບໍ່ໄດ້ຖ່າຍຄລິບໃນມື້ນັ້ນເນາະ, ບໍ່ເຫັນພາບບັນຍາກາດຜູ້ນີ້ມາຜູ້ນັ້ນມາ. ຄັນຖ້າເທື່ອໜ້າເປັນໄປໄດ້ ຕັ້ງກ້ອງຖ່າຍໂລດ ຜູ້ນີ້ມາ ໂອ້ ມາແຕ່ໃສພິເສດ ຖ່າຍໆໄວ້ ມັນຈະເປັນຫຼັກຖານທີ່ບົ່ງບອກວ່າ FC ແຟນຄລັບຂອງນ້ອງທິດາລາວ ທຸກຍາກແສນເຂັນ ເສັ້ນທາງເປິເປື້ອນຂະໜາດໃດ ເຂົາກໍຍັງມາ. ນັ້ນສະແດງວ່າ ກາລັນຕີໄດ້ເລີຍ ທິດາລາວດັງຄັບຟ້າເມືອງລາວໄປແລ້ວ. ສຳລັບຄລິບນີ້ຂໍຝາກຝັງເອົາໄວ້ສ່ຳນີ້, ຝາກທຸກຄົນກົດໄລກົດແຊໃຫ້ແດ່ ເພື່ອຈະບໍ່ພາດຄລິບດີໆແບບນີ້ອີກຕໍ່ໄປ. ພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.